ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກທີ 5 ທັນວາ 2025 ຮັບໜ້າທີ່ລາຍງານຂ່າວເຊົ້າໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ, ຍັງພົບກັນໄລຍະຂອງຕົ້ນເດືອນທັນວາ ແລະ ເປັນທ້າຍປີເນາະ, ກໍມີຫຼາຍເຫດການສຳຄັນທີ່ຜ່ານມາ ແລ້ວກໍກຳລັງຈະມີຫຼາຍເຫດການທີ່ເກີດຂຶ້ນໃນໄລຍະນີ້ ຫຼືວ່າໃນທ້າຍປີນີ້ເນາະ. ເຈົ້າ. ເຊິ່ງເວົ້າສະເພາະເຫດການສຳຄັນທີ່ຜ່ານມາ ພວກເຮົາກໍໄດ້ຜ່ານມາເມື່ອກີ້ໄດ້ເຫັນນຳກັນແລ້ວວ່າເປັນການສະເຫຼີມສະຫຼອງວັນຊາດ ເຈົ້າ ຄົບຮອບ 50 ປີ. 50 ປີ. ເພາະກໍຍັງມີຂ່າວປິ່ນອ້ອມກ່ຽວກັບວັນຊາດເຮົານີ້ ເຈົ້າ ແລະ ງານກິລາແຫ່ງຊາດຈົບໄປ ແຕ່ວ່າຍັງມີກິລາຄົນພິການແຫ່ງຊາດເດ້ ທິດໜ້າເພິ່ນຊິເລີ່ມລະ. ເຈົ້າ. ທ່ານຜູ້ຊົມ, ທຳອິດນີ້ເຮົາຈະໄປທີ່ຈັດກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ ຈັດຂຶ້ນໃນວັນທີ 3 ທັນວານີ້ ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມ ICTC. ກອງປະຊຸມໂດຍການເປັນປະທານຮ່ວມຂອງພະນະທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຕາງໜ້າຈາກພາກລັດ ແລະ ພາກທຸລະກິດເຂົ້າຮ່ວມ 500 ຄົນ. ກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ຖືເປັນເວທີແຫ່ງການເສີມຂະຫຍາຍສາຍພົວພັນ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ທີ່ສະຫາຍເລຂາທິການໃຫຍ່ປະທານປະເທດຂອງສອງປະເທດ ໄດ້ລົງນາມໃນສົນທິສັນຍາ ແລະ ການຮ່ວມມືຄົບຮອບ 48 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2025. ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 62 ປີ 5 ກັນຍາ 1962 ຫາ 5 ກັນຍາ 2025 ແລະ ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານຄະນະກຳມະການຮ່ວມມືລາວ-ຫວຽດນາມ, ທັງເປັນປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານວ່າ ລັດຖະບານລາວໄດ້ຖືສຳຄັນການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ໃຫ້ບຸລິມະສິດສູງສຸດຕໍ່ການປັບປຸງສະພາບແວດລ້ອມການດຳເນີນທຸລະກິດ ແລະ ການລົງທຶນໃຫ້ດີຂຶ້ນ, ເປັນຕົ້ນ ການປັບປຸງບັນດາຂອດຂັ້ນໃນການພິຈາລະນາອະນຸມັດ ແລະ ການຄຸ້ມຄອງການລົງທຶນໃຫ້ມີປະສິດທິພາບ, ປະສິດທິຜົນອັນພົ້ນເດັ່ນ ແມ່ນໄດ້ສຳເລັດການປັບປຸງກົດໝາຍວ່າດ້ວຍການສົ່ງເສີມການລົງທຶນໃນທ້າຍປີ 2024 ທີ່ຜ່ານມາ, ໄດ້ກຳນົດເກົ້າກຸ່ມຂະແໜງການທີ່ໄດ້ຮັບຮອງນະໂຍບາຍສົ່ງເສີມ, ເປັນຕົ້ນແມ່ນ ການຍົກເວັ້ນອາກອນກຳໄລ, ການຍົກເວັ້ນຄ່າເຊົ່າ ຫຼື ຄ່າສຳປະທານດິນຂອງລັດ, ການຍົກເວັ້ນພາສີສຳລັບການນຳເຂົ້າວັດຖຸປະກອນທີ່ບໍ່ສາມາດສະໜອງຢູ່ພາຍໃນປະເທດ ແລະ ພາຫະນະກົນຈັກຮັບໃຊ້ການຜະລິດໂດຍກົງ ແລະ ໄດ້ກຳນົດອັດຕາການໃຫ້ນະໂຍບາຍຂຶ້ນກັບຂະແໜງການ ແລະ ຈຸດທີ່ຕັ້ງຂອງໂຄງການ, ພ້ອມທັງໃຫ້ນະໂຍບາຍພິເສດສຳລັບການພັດທະນານິຄົມອຸດສາຫະກຳ ແລະ ເຂດເຕັກໂນໂລຊີລະດັບສູງ ເພື່ອສົ່ງເສີມການຜະລິດທີ່ເປັນລະບົບຕ່ອງໂສ້ ເຊື່ອມໂຍງກັບຖານການຜະລິດຂອງພາກພື້ນ ແລະ ສາກົນ. ທ່ານຮອງນາຍົກໄດ້ສະເໜີຕື່ມວ່າ ສະເພາະ 10 ເດືອນປີ 2025 ໄດ້ອະນຸມັດການລົງທຶນໃຫ້ແກ່ນັກລົງທຶນພາຍໃນ ແລະ ຕ່າງປະເທດ ໃນກິດຈະການສຳປະທານ ແລະ ບັນຊີກິດຈະການຄວບຄຸມ 95 ໂຄງການ, ມີມູນຄ່າອະນຸມັດ 5 ຕື້ກວ່າໂດລາສະຫະລັດ. ເມື່ອທຽບໃສ່ການລົງທຶນໝົດປີ 2024 ເຫັນວ່າມີທ່າອ່ຽງເພີ່ມຂຶ້ນເກືອບສອງເທົ່າ. ການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ ກະຈາຍຢູ່ໃນບັນດາຂະແໜງການສຳຄັນຕ່າງໆ ເປັນຕົ້ນ ຂະແໜງພະລັງງານໄຟຟ້າ, ຂະແໜງບໍ່ແຮ່ ແລະ ກະສິກຳ ແລະ ສະເພາະໃນປີ 2025 ນີ້ ໄດ້ອະນຸມັດການລົງທຶນຈາກສາທາລະນະລັດສັງຄົມນິຍົມຫວຽດນາມ 2.5 ຕື້ໂດລາ, ທຽບກັບປີ 2024 ເພີ່ມຂຶ້ນ 59.6 ສ່ວນຮ້ອຍ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຕໍ່ຄະນະຈັດຕັ້ງກອງປະຊຸມຂອງສອງປະເທດ ທີ່ໄດ້ຮ່ວມກັນເປັນເຈົ້າພາບໃນການກະກຽມ ແລະ ຈັດກອງປະຊຸມໃນຄັ້ງນີ້ຂຶ້ນ, ເປັນການຈັດຕັ້ງຜັນຂະຫຍາຍການພົວພັນຮ່ວມມືທາງດ້ານເສດຖະກິດ ເວົ້າລວມ, ເວົ້າສະເພາະກໍຄືການສົ່ງເສີມການລົງທຶນພາກເອກະຊົນໃຫ້ມີເງື່ອນໄຂ ແລະ ກາລະໂອກາດອັນສຳຄັນໃນການພົບປະແລກປ່ຽນເຊິ່ງກັນແລະກັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ລະຫວ່າງລາວ-ຫວຽດນາມ ໃຫ້ໄດ້ຮັບໝາກຜົນ ແລະ ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ພ້ອມທັງເຊື້ອເຊີນວິສາຫະກິດຂອງຫວຽດນາມ ແລະ ລາວ ສືບຕໍ່ສຶກສາໂອກາດໃນການຂະຫຍາຍການລົງທຶນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອໃຫ້ການຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ໂດຍສະເພາະແມ່ນສາຍພົວພັນອັນເລິກເຊິ່ງອ້າຍນ້ອງທີ່ບໍ່ມີໃຜຄື ແລະ ບໍ່ຄືໃຜ, ທ່ານ ຟາມ ມິງຈິງ ໄດ້ຖືເອົາໂອກາດອັນສະຫງ່າງາມນີ້ ຊົມເຊີຍ ແລະ ຍ້ອງຍໍຕໍ່ລັດຖະບານລາວ ທີ່ໄດ້ມີຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ໄດ້ສ້າງເງື່ອນໄຂສະດວກໃຫ້ວິສາຫະກິດຂອງຫວຽດນາມ ຂະຫຍາຍການລົງທຶນມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ນັບມື້ນັບຫຼາຍຂຶ້ນ. ໃນຕອນທ້າຍຂອງກອງປະຊຸມ ໄດ້ມີພິທີມອບຮັບ ແລະ ແລກປ່ຽນເອກະສານວຽກງານການລົງທຶນທັງໝົດແປດບໍລິສັດ ທີ່ບໍ່ເປັນສັນຍະລັກອັນເປັນຮູບປະທຳ ໃຫ້ແກ່ການເສີມຂະຫຍາຍການຮ່ວມມືດ້ານການລົງທຶນລະຫວ່າງສອງປະເທດ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ຖະແຫຼງຂ່າວວ່າ ການຮ່ວມມືໃນໄລຍະຜ່ານມາໄດ້ນຳຜົນປະໂຫຍດຕົວຈິງມາສູ່ສອງຊາດ ຈາກຜົນສຳເລັດຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ ປະຈຳປີ 2026. ຈາກການຖະແຫຼງຂ່າວຄັ້ງນີ້ໄດ້ມີເນື້ອໃນສຳຄັນວ່າ ປັດຈຸບັນການລົງທຶນຂອງຫວຽດນາມ ເປັນປະເທດລົງທຶນອັນດັບໜຶ່ງໃນລາວຂອງພາກພື້ນ ດ້ວຍມູນຄ່າການລົງທຶນສະສົມສູງເຖິງ 6.21 ຕື້ໂດລາສະຫະລັດ. ການລົງທຶນໃໝ່ໃນປີ 2025 ໄດ້ສຸມໃສ່ຂົງເຂດຍຸດທະສາດເຊັ່ນ ພະລັງງານສະອາດ, ໂດຍສະເພາະໂຄງການພະລັງງານລົມ, ຂຸດຄົ້ນແຮ່ທາດ ແລະ ກະສິກຳ. ການເຊື່ອມຈອດພື້ນຖານໂຄງລ່າງ, ສອງຝ່າຍໄດ້ເລັ່ງຊຸກຍູ້ໂຄງການສຳຄັນ ເພື່ອເຊື່ອມຈອດສອງປະເທດ ແລະ ພາກພື້ນ ເຊັ່ນ ການພັດທະນາທ່າທຽບເຮືອຫວຸງອ່າງ, ໂຄງການສ້າງເສັ້ນທາງລົດໄຟລາວ-ຫວຽດນາມ ແລະ ທາງດ່ວນວຽງຈັນ-ຮ່າໂນ້ຍ. ການຄ້າ, ຄາດວ່າມູນຄ່າການຄ້າສອງຝ່າຍໃນປີ 2025 ຈະບັນລຸປະມານ 3 ຕື້ໂດລາສະຫະລັດ. ການສຶກສາ, ລັດຖະບານຫວຽດນາມສືບຕໍ່ສະໜອງທຶນການສຶກສາຈຳນວນ 1,300 ທຶນ ໃຫ້ແກ່ພະນັກງານ ແລະ ນັກສຶກສາລາວໃນປີ 2026 ນີ້. ໃນກອງປະຊຸມຄັ້ງນີ້, ສອງນາຍົກລັດຖະມົນຕີຍັງໄດ້ເປັນສັກຂີພະຍານໃນການລົງນາມເອກະສານຮ່ວມສີ່ສະບັບ, ລວມທັງສັນຍາແຜນການຮ່ວມມືໄລຍະ 2026 ແລະ 2030 ພ້ອມດ້ວຍຂໍ້ຕົກລົງແຜນການຮ່ວມມືປະຈຳປີ 2026 ເຊິ່ງຈະເປັນພື້ນຖານສຳຄັນໃນການຍົກສູງສາຍພົວພັນມິດຕະພາບ, ສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມໃຫ້ສູງຂຶ້ນ. ມາຕໍ່ທີ່ພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂດພາກໃຕ້ຢູ່ແຂວງຈຳປາສັກ. ໂດຍໂຄງການນີ້ເປັນສັນຍະລັກແຫ່ງການຮ່ວມມືສາມັກຄີມິດຕະພາບລະຫວ່າງລາວ ແລະ ຫວຽດນາມ. ພິທີວາງສີລາລຶກໂຄງການກໍ່ສ້າງສະຖາບັນການເມືອງການປົກຄອງແຫ່ງຊາດເຂດພາກໃຕ້ແຂວງຈຳປາສັກ ຈັດຂຶ້ນໃນວັນທີ 3 ທັນວາ 2025 ຕາງໜ້າພັກ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມໂດຍສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍແມ່ນສະຫາຍ ສາດສະດາຈານ ປະລິນຍາເອກ ຫງວຽນ ຊວນ ຖັງ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ປະທານສະພາທິດສະດີສູນກາງພັກຄອມມູນິດຫວຽດນາມ, ມີສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສະຫາຍ ອາລຸນໄຊ ສູນນະລາດ ເລຂາພັກແຂວງ, ເຈົ້າແຂວງຈຳປາສັກ, ພ້ອມດ້ວຍບັນດາສະຫາຍການນຳພັກລັດລາວ-ຫວຽດນາມເຂົ້າຮ່ວມ. ພິທີດັ່ງກ່າວຈັດຂຶ້ນທ່າມກາງບັນຍາກາດແຫ່ງຄວາມປີຕິຊົມຊື່ນທີ່ທົ່ວພັກ, ທົ່ວລັດ ແລະ ປວງຊົນລາວທັງຊາດ ພວມສະເຫຼີມສະຫຼອງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂດພາກໃຕ້ ຕັ້ງຢູ່ບ້ານຄອນໄຫຼ, ນະຄອນປາກເຊ, ແຂວງຈຳປາສັກ. ເປັນການຫັນການຕົກລົງເຫັນດີເປັນເອກະພາບລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ. ມີມູນຄ່າການລົງທຶນທັງໝົດ 750 ກວ່າຕື້ດົງ. ແຫຼ່ງທຶນຕົ້ນຕໍແມ່ນທຶນຊ່ວຍເຫຼືອລ້າຈາກລັດຖະບານຫວຽດນາມໃຫ້ແກ່ລັດຖະບານລາວ ແລະ ມີທຶນສົມທົບຈາກລັດຖະບານລາວອີກຈຳນວນໜຶ່ງ. ໂຄງການໄລຍະເວລາປະຕິບັດງານແຕ່ປີ 2026 ຫາປີ 2035 ໂດຍແບ່ງອອກເປັນສອງໄລຍະກໍ່ສ້າງຫຼັກ ຄື ໄລຍະທີ 1 2026 ຫາ 2030 ເນັ້ນໃສ່ການກໍ່ສ້າງອາຄານຫຼັກ ເພື່ອຮອງຮັບການຮຽນການສອນ, ປະກອບມີ ອາຄານຫ້ອງການຫ້າຊັ້ນ, ອາຄານຫ້ອງຮຽນຫ້າຊັ້ນ, ຫໍພັກນັກສຶກສາຫຼັງທີໜຶ່ງ ແລະ ສອງ, ຫໍພັກພະນັກງານ ແລະ ລະບົບພື້ນຖານໂຄງລ່າງເຕັກນິກ. ງົບປະມານສຳລັບໄລຍະນີ້ແມ່ນ 487 ຕື້ກວ່າດົງ. ໄລຍະທີສອງ 2031 ຫາ 2035 ຈະສືບຕໍ່ກໍ່ສ້າງສະໂມສອນໃຫຍ່, ສູນຂໍ້ມູນຂ່າວສານ, ຫໍອາຫານ ແລະ ຫໍພັກນັກສຶກສາຫຼັງທີສາມ ເປັນໂຄງການທີ່ສະແດງໃຫ້ເຫັນເຖິງຄວາມໝົດຈິດໝົດໃຈ, ຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ການກໍ່ສ້າງສະຖາບັນດັ່ງກ່າວ ມີຄວາມໝາຍຍຸດທະສາດໄລຍະຍາວ, ເປັນການສ້າງຄວາມເຂັ້ມແຂງ, ເປັນເຈົ້າຕົນເອງໃນວຽກງານກໍ່ສ້າງ, ບຳລຸງພະນັກງານນຳພາຄຸ້ມຄອງໃຫ້ແກ່ພັກລັດລາວ. ເມື່ອກໍ່ສ້າງສຳເລັດ, ຈະເປັນບ່ອນສຶກສາອົບຮົມ, ບຳລຸງຍົກລະດັບທິດສະດີມາກ-ເລນິນ, ແນວຄິດໂຮຈິມິນ, ແນວຄິດໄກສອນ ພົມວິຫານ, ເຜີຍແຜ່ມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ໃຫ້ຊຶມເລິກເຂົ້າໃນຖັນແຖວພະນັກງານສະມາຊິກພັກ, ພ້ອມທັງເສີມສ້າງຄວາມຮູ້ທິດສະດີການເມືອງ, ການປົກຄອງທີ່ທັນສະໄໝໃຫ້ແກ່ພະນັກງານຫຼັກແຫຼ່ງ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ພັກເຮົາ ແລະ ສາມາດນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງໄດ້ຢ່າງໝັ້ນຄົງ. ມາຕໍ່ທີ່ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະຜູ້ແທນສະພາສູງສະຫະພັນຣັດເຊຍ. ໃນຕອນເຊົ້າວັນທີ 2 ທັນວາ 2025 ຢູ່ສູນກາງແນວລາວສ້າງຊາດ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ນິໂຄລາຍ ຊູດາວາໂຣບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ທ່ານປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນຢ່າງອົບອຸ່ນ ແລະ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ທີ່ໄດ້ເດີນທາງເຂົ້າມາຮ່ວມພິທີສະເຫຼີມສະຫຼອງວັນຊາດລາວຄົບຮອບ 50 ປີ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບຂອງສອງຊາດລາວ-ຣັດເຊຍ ແລະ ຣັດເຊຍ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຫະພັນຣັດເຊຍ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນລາວໃນຫຼາຍດ້ານຕະຫຼອດໄລຍະຜ່ານມາ. ທ່ານ ນິໂຄລາຍ ຊູດາວາໂຣບ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະນຳຂອງສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຍົກໃຫ້ເຫັນເຖິງສະພາບລວມໃນການພັດທະນາເສດຖະກິດສັງຄົມຂອງສະຫະພັນຣັດເຊຍໃນໄລຍະຜ່ານມາໂດຍຫຍໍ້ ແລະ ທ່ານຍັງໄດ້ກ່າວຕື່ມວ່າ ສະຫະພັນຣັດເຊຍຍິນດີທີ່ຈະສືບຕໍ່ຮ່ວມມືໃນຂົງເຂດວຽກງານການສຶກສາ, ການບໍລິການ, ການທ່ອງທ່ຽວ ແລະ ວຽກງານອື່ນໆ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ເພີ່ມພູນຄູນສ້າງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາສອງວັນປະຫວັດສາດ ກໍຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນມູນເຊື້ອການຕໍ່ສູ້ອັນອົງອາດກ້າຫານຂອງບັນພະບຸລຸດລາວ ທີ່ລະອິດລະອ້ຽວ ຍືດເຍື້ອຍາວນານມາຫຼາຍຮ້ອຍປີ, ສືບທອດກັນມາຈົນກ້າວມາເຖິງໄລຍະແຫ່ງການນຳພາຕໍ່ສູ້ຂອງພັກປະຊາຊົນປະຕິວັດລາວ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ໄດ້ສືບຕໍ່ມູນເຊື້ອອັນອົງອາດກ້າຫານດັ່ງກ່າວ ຕໍ່ສູ້ຕ້ານກັບພວກຮຸກຮານ ແລະ ຄອບຄອງຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ຈົນກ້າວມາເຖິງໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຍົກເຫັນເຖິງຜົນງານໃນດ້ານຕ່າງໆ ຕະຫຼອດໄລຍະ 50 ປີຜ່ານມາ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຈາກນັ້ນ, ທ່ານໄດ້ຍົກໃຫ້ເຫັນເຖິງຊີວິດ ແລະ ບົດບາດການນຳພາການປະຕິວັດຂອງປະທານໄກສອນ ພົມວິຫານ ວີລະບຸລຸດຜູ້ກຳຄັນທຸງນຳໜ້າໃນພາລະກິດການປະຕິວັດຊາດ ປະຊາທິປະໄຕ, ເຮັດສຳເລັດພາລະກຳປະຫວັດສາດ ແລະ ປົດປ່ອຍຊາດຢ່າງສະຫງ່າຜ່າເຜີຍໃນປີ 1975. ສະຫາຍຍັງໄດ້ຍົກໃຫ້ເຫັນແນວຄິດ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດ ຂອງປະທານໄກສອນ ພົມວິຫານ ທີ່ຕິດພັນສະໜິດແໜ້ນກັບຂະບວນການຕໍ່ສູ້ ແລະ ໄຊຊະນະຂອງການປະຕິວັດຂອງ ສປປ ລາວ ແລະ ກາຍເປັນທວນໄຟເຍືອງທາງໃຫ້ແກ່ການປະຕິວັດທຸກຍຸກທຸກສະໄໝ. ໃນໂອກາດດັ່ງກ່າວ, ທ່ານໄດ້ຮຽກຮ້ອງມາຍັງຄະນະພັກ, ຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນຍົກສູງສະຕິ, ນ້ຳໃຈຮັກຊາດ, ຮັກລະບອບໃໝ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມກັນປົກປ້ອງໝາກຜົນຂອງການປະຕິວັດໃຫ້ໝັ້ນຄົງ, ເສີມຂະຫຍາຍມູນເຊື້ອການຕໍ່ສູ້ອັນບາກບັ່ນພະຍາຍາມຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ ເພື່ອສືບຕໍ່ບຸກທະລຸທາງດ້ານຈິນຕະນາການຂອງສະມາຊິກພັກ, ພະນັກງານ ເພື່ອເຮັດໃຫ້ສຳເລັດໜ້າທີ່ທີ່ພັກ ແລະ ປະຊາຊົນມອບໝາຍໃຫ້ ແລະ ຮ່ຳຮຽນເອົາແນວຄິດ, ຄຸນສົມບັດ ແລະ ແບບແຜນການດຳລົງຊີວິດອັນດີງາມຂອງປະທານໄກສອນ ພົມວິຫານ ເພື່ອໝູນໃຊ້ເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນສະມາຊິກພັກ, ພະນັກງານທີ່ດີ ແລະ ເປັນຜູ້ສືບທອດທີ່ດີຂອງພັກ, ຂອງຊາດ, ນຳພາວຽກງານການຕ່າງປະເທດໄປສູ່ຈຸດໝາຍ. ໄປຕໍ່ທີ່ສະຫາຍ ຄຳພັນ ປືນຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຈິງ ວັນກວຽດ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຄົ້ນຄວ້າປະຊາຊົນສູນກາງພັກຄອມມູນິດຫວຽດນາມ ໃນໂອກາດທີ່ເດີນທາງມາຢ້ຽມຢາມລາວ ແລະ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ໃນໂອກາດນີ້, ສະຫາຍ ຄຳພັນ ປືນຍະວົງ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ຈິງ ວັນກວຽດ ພ້ອມດ້ວຍຄະນະໃນຄັ້ງນີ້ ແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງປະເທດລາວ-ຫວຽດນາມ ພວມສືບຕໍ່ຈັດຕັ້ງຜັນຂະຫຍາຍຂໍ້ຕົກລົງຮ່ວມມືຂອງສອງກົມການເມືອງລາວ-ຫວຽດນາມ, ການລະນຶກວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ຄົບຮອບ 48 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 63 ປີ, ໂດຍສະເພາະສອງຄະນະໂຄສະນາສູນກາງພັກ ພວມສືບຕໍ່ຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືໄລຍະປີ 2022 ຫາ 2026 ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະຜ່ານມາ, ໂດຍສະເພາະການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ໃນໄລຍະທ້າຍສະໄໝຢ່າງມີປະສິດທິຜົນ. ໄລຍະນີ້ກໍພໍດີກັບໄລຍະທີ່ພັກຄອມມູນິດຫວຽດນາມໄດ້ດຳເນີນ ແລະ ຍາດໄດ້ຜົນສຳເລັດອັນໃຫຍ່ຫຼວງ. ສ່ວນສະຫາຍ ຈິງ ວັນກວຽດ ກໍໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ປືນຍະວົງ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມລາຍງານເຫັນດີໃນວຽກງານແຜນການພົວພັນຮ່ວມມື, ເຊັນບົດບັນທຶກຮ່ວມກັນລະຫວ່າງຄະນະໂຄສະນາລາວ-ຫວຽດນາມໃນຕໍ່ໜ້າ ແລະ ຈະສືບຕໍ່ໃຫ້ການພົວພັນຮ່ວມມືຊ່ວຍເຫຼືອໃນວຽກງານຕ່າງໆໃນຕໍ່ໜ້າ ແລະ ສອງຝ່າຍໄດ້ຕີລາຄາການພົວພັນຮ່ວມມືສອງຄະນະໂຄສະນາລາວ-ຫວຽດນາມ ບົນພື້ນຖານປະຕິບັດຕາມບົດບັນທຶກການຮ່ວມມືລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ຄະນະໂຄສະນາສຶກສາ ແລະ ຄົ້ນຄວ້າປະຊາຊົນສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2022 ຫາ 2026 ແລະ ເອົາໃຈໃສ່ຈັດຕັ້ງປະຕິບັດແຜນການຮ່ວມມືທີ່ໄດ້ເຊັນຮ່ວມກັນໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນ, ສອງຄະນະໂຄສະນາໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືສອງຝ່າຍເຂົ້າສູ່ຕົວຈິງ. ອັນພົ້ນເດັ່ນແມ່ນປະສານສົມທົບກັບພາກສ່ວນກ່ຽວຂ້ອງຂອງຫວຽດນາມ, ຈັດຕັ້ງການປາຖະກະຖາ ເນື່ອງໃນໂອກາດວັນສຳຄັນຂອງຊາດຂອງພັກ ແລະ ແນວຄິດຊີ້ນຳການນຳຂັ້ນສູງຂອງສອງປະເທດໃຫ້ກວ້າງຂວາງ, ສ້າງເອກະສານໂຄສະນາແຜ່ຜົນສຳເລັດຂອງການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກສອງລັດ ຜ່ານບັນດາພາຫະນະສື່ມວນຊົນໃຫ້ມີຫຼາຍຮູບແບບ ແລະ ກວ້າງຂວາງ. ສຳລັບຂອບການພົວພັນຮ່ວມມືສອງຄະນະໂຄສະນາ ຈະສືບຕໍ່ປະສານສົມທົບກັນ ຖອດຖອນບົດຮຽນການຈັດຕັ້ງປະຕິບັດຜົນການຮ່ວມມືໃນໄລຍະຜ່ານມາ ແລະ ຮ່ວມກັນປຶກສາຫາລືເພື່ອປັບປຸງກົນໄກປະສານງານ ແລະ ເນື້ອໃນແຜນການຮ່ວມມືສະບັບໃໝ່ ໃຫ້ສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ ແລະ ຕໍ່ໜ້າ ລະຫວ່າງສອງຄະນະໂຄສະນາສູນກາງພັກ. ໄປທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອຸຣາຊິມີ ບາຣາວີກູ ເອກອັກຄະລັດຖະທູດແຫ່ງສາທາລະນະລັດເບລາລຸຊີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ທີ່ສຳນັກງານຕັ້ງຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຂອງທ່ານທູດ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນອັນໃກ້ຊິດລະຫວ່າງສອງປະເທດ ໃນການພົບປະ ແລະ ໄດ້ແຈ້ງໃຫ້ທ່ານທູດຊາບໂດຍສັງເຂບ ກ່ຽວກັບສະພາບລວມຂອງການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕົ້ນປີ 2026. ພ້ອມດຽວກັນນີ້ ຍັງໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນເບລາຣຸດຊີ ທີ່ມີຕໍ່ປະຊາຊົນລາວຕະຫຼອດໄລຍະຜ່ານມາ, ໂດຍສະເພາະດ້ານການສຶກສາ ກໍຄືການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນເວທີສາກົນ. ທ່ານ ບຸນເຫຼືອ ພັນດານຸວົງ ຍັງໄດ້ແລກປ່ຽນຄຳເຫັນກັບທ່ານທູດ ເພື່ອຊອກຫາຊ່ອງທາງສົ່ງເສີມການພົວພັນຮ່ວມມືໃນຂົງເຂດຕ່າງໆ ເປັນຕົ້ນແມ່ນການກະກຽມຄວາມພ້ອມໃຫ້ແກ່ການນຳຂັ້ນສູງຂອງສອງປະເທດ ເຄື່ອນໄຫວຢ້ຽມຢາມເຊິ່ງກັນແລະກັນໃນອະນາຄົດອັນໃກ້ນີ້, ການພົວພັນດ້ານພັກ, ການທູດປະຊາຊົນ ກໍຄືການເພີ່ມທະວີການໄປມາຫາສູ່ລະຫວ່າງປະຊາຊົນສອງຊາດ, ນັກທຸລະກິດຂອງສອງປະເທດ ແລະ ດ້ານອື່ນໆ ທີ່ເຫັນວ່າມີຜົນປະໂຫຍດຮ່ວມກັນ ໃຫ້ມີບາດກ້າວໃໝ່ ແລະ ຂະຫຍາຍຕົວຍິ່ງຂຶ້ນ. ມາຕໍ່ທີ່ສະພາແຫ່ງຊາດໄດ້ຈັດຝຶກອົບຮົມຍົກລະດັບຄວາມຮູ້ໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງສູນກາງ ເພື່ອກຽມຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຊິ່ງຈັດຂຶ້ນໃນວັນທີ 4 ຫາວັນທີ 5 ເດືອນທັນວານີ້. ການຝຶກອົບຮົມຍົກລະດັບຄວາມຮູ້ໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງສູນກາງ ເພື່ອຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງຫົວໜ້າອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການ, ມີຄະນະປະຈຳສະພາແຫ່ງຊາດ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາກະຊວງ ແລະ ອົງການທຽບເທົ່າກະຊວງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ມີຜູ້ເຂົ້າຮ່ວມໄດ້ຮັບຟັງເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ການເພີ່ມທະວີນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານຄຳຖາມຄຳຕອບກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມກັນນີ້ກໍມີຄຳຖາມຄຳຕອບກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແລະ ກໍມີຄຳຖາມຄຳຕອບກ່ຽວກັບລະບຽບການເລືອກຕັ້ງສະມາຊິກສະພາແຫ່ງຊາດ, ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການໂຄສະນາປຸກລະດົມຂະບວນການ, ຄຳແນະນຳກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບລະບຽບການຄຸ້ມຄອງງົບປະມານຮັບໃຊ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ນີ້. ທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວຕື່ມວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງແຕ່ລະເທື່ອ ລ້ວນແຕ່ເປັນເຫດການທາງປະຫວັດສາດທີ່ສຳຄັນຂອງຊາດ, ມີຄວາມໝາຍສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ຊຶ່ງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄືປີ 2026 ຫາ 2030 ຈະມີພະນັກງານນຳພາຄຸ້ມຄອງຂັ້ນສູນກາງ, ຂັ້ນສູງຂອງພັກ ແລະ ລັດ ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເພີ່ມຂຶ້ນ. ນອກນັ້ນຍັງມີຜູ້ສະໝັກຈາກຂົງເຂດຕ່າງໆ ຢູ່ສູນກາງ ແລະ ທ້ອງຖິ່ນ, ໃນນັ້ນມີທັງຂົງເຂດທຸລະກິດ, ການຜະລິດ, ຊັ້ນຄົນ ແລະ ປັນຍາຊົນອີກຈຳນວນໜຶ່ງ. ສະນັ້ນ, ການເພີ່ມທະວີການນຳພາຊີ້ນຳຢ່າງໃກ້ຊິດຕິດແທດຕົວຈິງຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດໃນຄັ້ງນີ້ ຈຶ່ງມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ ເພື່ອເຮັດໃຫ້ການເລືອກຕັ້ງມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍ. ກອງປະຊຸມທະວີພາຄີລະຫວ່າງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານແຫ່ງລັດຫວຽດນາມປະຈຳປີ 2025 ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຮ່ວມຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ຫງວຽນ ທິ ຮົງ ຜູ້ວ່າການທະນາຄານແຫ່ງລັດຫວຽດນາມ ພ້ອມດ້ວຍຄະນະຜູ້ແທນຂອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ປຶກສາຫາລື ແລະ ແລກປ່ຽນຄວາມຄິດເຫັນກ່ຽວກັບຜົນການຈັດຕັ້ງປະຕິບັດສະພາບເສດຖະກິດມະຫາພາກ ແລະ ນະໂຍບາຍການຄຸ້ມຄອງເງິນຕາຕ່າງປະເທດປະຈຳປີ 2025 ແລະ ແຜນການຈັດຕັ້ງໃນປີ 2026, ການພັດທະນາຂະແໜງການທະນາຄານ ແລະ ສະຖາບັນການເງິນ, ຄວາມຄືບໜ້າການຈັດຕັ້ງປະຕິບັດ ແລະ ສິ່ງທ້າທາຍຕ່າງໆ ໃນວຽກງານສົ່ງເສີມສະກຸນເງິນທ້ອງຖິ່ນ, ຜົນການຮ່ວມມືສອງຝ່າຍໃນໄລຍະ 5 ປີຜ່ານມາ 2021 ຫາ 2025 ແລະ ແຜນຈຸດສຸມການຮ່ວມມືປະຈຳປີ 2026 ແລະ ແຜນໄລຍະ 5 ປີ 2026 ຫາ 2030 ຕໍ່ໜ້າ, ລວມເຖິງການແລກປ່ຽນບົດຮຽນກ່ຽວກັບຄວາມຄືບໜ້າການສ້າງຕັ້ງສູນກາງທາງການເງິນຢູ່ເມືອງດານັງ ແລະ ນະຄອນໂຮຈິມິນ. ນອກນີ້ກໍໄດ້ມີການປະຊຸມພົບປະລະຫວ່າງຜູ້ຄຸ້ມຄອງທະນາຄານທຸລະກິດຂອງສອງທະນາຄານກາງ ແລະ ບັນດາທະນາຄານທຸລະກິດຈາກສາທາລະນະລັດສັງຄົມນິຍົມຫວຽດນາມ ທີ່ມາດຳເນີນທຸລະກິດຢູ່ ສປປ ລາວ, ເຊິ່ງກອງປະຊຸມໄດ້ຮັບຟັງການລາຍງານຜົນການດຳເນີນທຸລະກິດ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຂອງທາງທະນາຄານດັ່ງກ່າວ, ພ້ອມທັງໄດ້ຮ່ວມກັນປຶກສາຫາລືແນວທາງໃນການແກ້ໄຂບັນດາຂໍ້ສະເໜີ ແລະ ທິດທາງແຜນການ ເພື່ອແນໃສ່ຊຸກຍູ້ສົ່ງເສີມການເຄື່ອນໄຫວທຸລະກິດຂອງທະນາຄານທຸລະກິດຫວຽດນາມດັ່ງກ່າວ ໃຫ້ມີປະສິດທິຜົນ, ມີການພັດທະນາການບໍລິການຫັນເປັນທັນສະໄໝ, ມີຄວາມໝັ້ນຄົງ ແລະ ສາມາດປະກອບສ່ວນສຳຄັນໃນການພັດທະນາເສດຖະກິດສັງຄົມຂອງປະເທດ. ໄດ້ມີພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ໃນໂຄງການປັບປຸງໂຮງໝໍຢູ່ພາກໃຕ້ຂອງລາວ. ໃນຕອນບ່າຍຂອງວັນທີ 3 ທັນວາ 2025 ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ໃນໂຄງການປັບປຸງໂຮງໝໍພາກໃຕ້ຂອງ ສປປ ລາວ ມູນຄ່າ 2,865 ລ້ານເຢນ. ເຊິ່ງຕາງໜ້າລັດຖະບານລາວແມ່ນທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນ ທ່ານ ໂຄອິຊູມິ ຊຸໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ເປັນຜູ້ລົງນາມ. ໂຄງການຊ່ວຍເຫຼືອດັ່ງກ່າວແມ່ນເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການທາງດ້ານການບໍລິການທາງການແພດຢູ່ທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດໃຫ້ປະຊາຊົນຢູ່ທ້ອງຖິ່ນສາມາດເຂົ້າເຖິງການປິ່ນປົວທີ່ມີຄວາມຈຳເປັນ ແລະ ຫຼຸດຜ່ອນການເດີນທາງໄກສຳລັບການປິ່ນປົວທີ່ສຳຄັນ. ນອກຈາກນັ້ນ, ໂຄງການນີ້ຍັງແນໃສ່ປັບປຸງໂຮງໝໍບັນດາແຂວງພາກໃຕ້ ຫັນເປັນສູນການແພດປະຈຳພາກພື້ນ ເພື່ອຮັບຄົນເຈັບຈາກບັນດາແຂວງໃກ້ຄຽງ, ເຊິ່ງຈະມີການກໍ່ສ້າງ ແລະ ຍົກລະດັບພື້ນຖານໂຄງລ່າງໃຫ້ໄດ້ມາດຕະຖານ, ຍົກສູງຄວາມສາມາດທາງດ້ານເຕັກນິກ, ສະໜອງອຸປະກອນການແພດໃຫ້ພຽງພໍ, ລວມທັງການຖ່າຍທອດຜົນສຳເລັດ ແລະ ປະສົບການຂອງຍີ່ປຸ່ນ ໃນການປັບປຸງຄຸນນະພາບດ້ານການແພດ, ການຍົກລະດັບລະບົບການສົ່ງຕໍ່ຄົນເຈັບຢ່າງມີປະສິດທິພາບ ແລະ ຮັບປະກັນຄວາມປອດໄພສຳລັບຄົນເຈັບໃຫ້ແກ່ໂຮງໝໍແຂວງໃນສີ່ແຂວງພາກໃຕ້ຂອງລາວ. ໃນໂອກາດດັ່ງກ່າວ, ທ່ານນາງ ຟອງສະໝຸດ ອັນລາວັນ ໄດ້ຕາງໜ້າໃຫ້ລັດຖະບານລາວສະແດງຄວາມຂອບໃຈເປັນຢ່າງຍິ່ງມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອລາວໃນຄັ້ງນີ້, ກໍຄືການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອລາວຕະຫຼອດໄລຍະ 7 ທົດສະວັດຜ່ານມາ. ການລົງນາມເອກະສານແລກປ່ຽນດັ່ງກ່າວ ໄດ້ມີຂຶ້ນພາຍຫຼັງທີ່ສົມເດັດເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມທາງການຢູ່ລາວ ພຽງແຕ່ 2 ອາທິດຜ່ານມາ ແລະ ໃນໄລຍະຢ້ຽມຢາມ ສົມເດັດເຈົ້າຍິງໄອໂກະ ກໍໄດ້ໄປຢ້ຽມຢາມໂຮງໝໍເພື່ອນລາວສຳລັບເດັກຢູ່ແຂວງຫຼວງພະບາງ, ເຊິ່ງເປັນການສະແດງໃຫ້ເຫັນວ່າ ການຮ່ວມມືທາງດ້ານສາທາລະນະສຸກ ກໍແມ່ນການຮ່ວມມືທີ່ສຳຄັນອັນໜຶ່ງຂອງສອງປະເທດ. ພ້ອມດຽວກັນນັ້ນ, ການລົງນາມເອກະສານແລກປ່ຽນນີ້ ແມ່ນມີຂຶ້ນໃນທ່າມກາງບັນຍາກາດການສະເຫຼີມສະຫຼອງສາຍພົວພັນການທູດລາວຍີ່ປຸ່ນຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຊຸດທຳອິດມາປະຕິບັດໜ້າທີ່ຢູ່ລາວ. ກະຊວງການເງິນຕາງໜ້າໃຫ້ລັດຖະບານລາວຮ່ວມກັບບໍລິສັດ ລາວ ສະແຕນດາດ ຄອນໂທຣ ຈຳກັດ ໄດ້ເຊັນບົດບັນທຶກຄວາມເຂົ້າໃຈໃນການກໍ່ສ້າງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ. ການເຊັນບົດບັນທຶກຄວາມເຂົ້າໃຈໃນການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກ ຕາງໜ້າໃຫ້ລັດຖະບານລາວລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ອຸທັນ ໄຕລິດທິ ຜູ້ອຳນວຍການໃຫຍ່ບໍລິສັດລາວສະແຕນດາດຄອນໂທຣຈຳກັດ, ເຂົ້າຮ່ວມເປັນພະຍານມີທ່ານ ຈັນສະຫວ່າງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມພາກສ່ວນທີ່ກ່ຽວຂ້ອງ. ການສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດການສົ່ງອອກ ປະກອບມີຈຸດປະສົງຄື ປະກອບມີເຈັດຈຸດຄື ດ່ານສາກົນບໍ່ເຕັນ, ນ້ຳກັ່ນ, ຂົວມິດຕະພາບ 3, ນາເພົ້າ, ລະໄລ, ສະຖານີໄຟຟ້ານາຄວາຍ ແລະ ສະຖານີໄຟຟ້າວັງວຽງ, ໂດຍໄດ້ເລີ່ມຈັດຕັ້ງປະຕິບັດໃນທ້າຍປີ 2025. ຜ່ານມາ, ການຄຸ້ມຄອງກວດກາຢັ້ງຢືນຄຸນນະພາບ ແລະ ມາດຕະຖານການສົ່ງອອກແຮ່ທາດຍັງບໍ່ທັນຮັດກຸມ, ການຄຸ້ມຄອງການເກັບກຳຂໍ້ມູນການສົ່ງອອກແຮ່ທາດແຕ່ລະຊະນິດຍັງບໍ່ທັນລວມສູນ ແລະ ຍັງບໍ່ທັນມີພາກສ່ວນທີ່ກ່ຽວຂ້ອງເຮັດໜ້າທີ່ໃນການຄຸ້ມຄອງວຽກງານດັ່ງກ່າວຢູ່ປາຍທາງດ່ານສາກົນ. ປັດຈຸບັນ, ການກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນສົ່ງອອກ ໄດ້ຈັດຕັ້ງປະຕິບັດພຽງແຕ່ຢູ່ຕົ້ນທາງເທົ່ານັ້ນ, ແຕ່ຍັງບໍ່ມີການກວດວິໄຈຄຸນນະພາບແຮ່ທາດຄືນຢູ່ປາຍທາງກ່ອນການສົ່ງອອກ, ເຊິ່ງອາດຈະເຮັດໃຫ້ເກີດມີຄວາມສ່ຽງໃນດ້ານການລັກລອບຂ່ຽນຖ່າຍ ຫຼື ປະສົມແຮ່ທາດທີ່ມີລາຄາແພງມານຳ ແລະ ເຮັດໃຫ້ລັດຖະບານເສຍຜົນປະໂຫຍດໃນການສົ່ງອອກແຮ່ທາດດັ່ງກ່າວ. ພ້ອມນັ້ນເຫັນວ່າບາງປະເພດແຮ່ທາດກໍມີຄວາມຈຳເປັນທີ່ຕ້ອງໄດ້ເກັບຕົວຢ່າງໄປກວດວິໄຈຢູ່ຕ່າງປະເທດ, ເຊິ່ງກໍ່ໃຫ້ເກີດມີຕົ້ນທຶນ ແລະ ໄລຍະເວລາໃນການກວດກາວິໄຈຄຸນນະພາບແຮ່ທາດດົນພໍສົມຄວນ. ສະນັ້ນ, ການສ້າງຕັ້ງຫ້ອງກວດວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງ ເຊັ່ນ ທາງລົດບັນທຸກ ແລະ ທາງລົດໄຟ ຈຶ່ງມີຄວາມຈຳເປັນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແນໃສ່ເພື່ອສ້າງຄວາມເຂັ້ມແຂງດ້ວຍຕົນເອງໃນການກວດກາວິໄຈ ການຢັ້ງຢືນແຮ່ທາດ ແລະ ແຮ່ຫາຍາກອື່ນໆ ຕາມທິດທາງສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ທ່ານຜູ້ຊົມທີ່ເຄົາລົບ, ວັນທີ 3 ຫາວັນທີ 4 ທັນວາຜ່ານມາ ໄດ້ມີກອງປະຊຸມທີ່ສຳຄັນພາຍໃຕ້ຫົວຂໍ້ການພັດທະນາຖານຂໍ້ມູນພາສາລາວທີ່ມີຄຸນນະພາບເພື່ອສົ່ງເສີມປັນຍາປະດິດລາວ. ໃຫ້ກຽດເປີດກອງປະຊຸມໂດຍທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ, ມີທ່ານນາງ ວິນິຕາ ຊັມເມີວິວ ຮອງເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງປະເທດອົດສະຕາລີປະຈຳລາວ, ທ່ານ ໄຊສົງຄາມ ພານຸວົງ ຫົວໜ້າສະຖາບັນຄົ້ນຄວ້ານຳໃຊ້ເຕັກໂນໂລຊີອັດສະລິຍະ ກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຫົວໜ້າກົມ ພ້ອມດ້ວຍບໍລິສັດທີ່ກ່ຽວຂ້ອງກັບການນຳໃຊ້ ແລະ ພັດທະນາ AI, ນັກພາສາສາດ, ນັກຄົ້ນຄວ້າພາສາລາວ, ຄະນະອັກສອນສາດມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລປະເທດເພື່ອນບ້ານ, ວິທະຍາກອນຈາກລາວ, ຕ່າງປະເທດ ແລະ ນັກຂ່າວສື່ມວນຊົນເຂົ້າຮ່ວມ. ຄືກອງປະຊຸມຄັ້ງນີ້ເນາະ ໄດ້ຮັບການສະໜັບສະໜູນດ້ານງົບປະມານ ແລະ ວິຊາການຈາກລັດຖະບານອົດສະຕາລີ, ໂດຍມີສ່ວນຮ່ວມຂອງສະມາຄົມນັກຂ່າວແຫ່ງປະເທດລາວ, ສະຖາບັນຄົ້ນຄວ້າການນຳໃຊ້ເຕັກໂນໂລຊີອັດສະລິຍະ, ກະຊວງເຕັກໂນໂລຊີ ແລະ ການສື່ສານ, ສະຖານທູດອົດສະຕາລີປະຈຳລາວ. ທ່ານ ສາຄອນ ພົມມະລາດ ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການສ້າງແຫຼ່ງພາສາລາວທີ່ມີຄຸນນະພາບ ເພື່ອພັດທະນາລະບົບປັນຍາປະດິດ ຫຼືວ່າ AI ໃຫ້ສາມາດນຳໃຊ້ພາສາລາວໄດ້ຕາມເປົ້າໝາຍ. ພ້ອມນັ້ນ, ໃຫ້ຂໍ້ສັງເກດເຖິງຄວາມຈຳເປັນໃນການມີສະຕິລະມັດລະວັງກ່ຽວກັບການນຳໃຊ້ເຄື່ອງມືທີ່ທັນສະໄໝ, ໂດຍສະເພາະແມ່ນການປົກປ້ອງຂໍ້ມູນດ້ານສິດທິສ່ວນບຸກຄົນ ແລະ ຄວາມລັບຂອງຊາດໃນລະບົບ AI ແລະ ປັດຈຸບັນ. AI ທີ່ນິຍົມໃຊ້ໃນລາວເປັນຕົ້ນແມ່ນ ChatGPT, DeepSeek ເນາະ, ມີ Claude, Gemini ແລ້ວກະມີ Copilot ເຊິ່ງ AI ເຫຼົ່ານີ້ສາມາດອ່ານ, ແປພາສາ, ສະຫຼຸບ, ວິເຄາະຂໍ້ຄວາມ ແລະ ບັນຫາ, ແຕ່ AI ເຫຼົ່ານີ້ໄດ້ໄປເອົາຂໍ້ມູນຈາກແຫຼ່ງຕ່າງໆ, ບາງຄັ້ງການຂຽນບໍ່ຖືກຕາມຫຼັກໄວຍາກອນລາວ, ບາງຄັ້ງກໍຂຽນປະສົມລະຫວ່າງພາສາລາວ ແລະ ພາສາໄທ. ເນື້ອໃນ ແລະ ສະຖິຕິຂໍ້ມູນຈຳນວນບໍ່ໜ້ອຍແມ່ນບໍ່ເປັນທາງການ. ການຈັດກອງປະຊຸມວິຊາການໃນເທື່ອນີ້ໄດ້ເຊື້ອເຊີນເອົານັກພາສາສາດຂອງລາວ, ນັກປະພັນ, ນັກຂ່າວສື່ມວນຊົນ ແລະ ນັກພັດທະນາປັນຍາປະດິດ ທັງພາຍໃນ ແລະ ຕ່າງປະເທດ ມາປຶກສາແລກປ່ຽນບົດຮຽນ ວິທີການໃນການຊອກຫາແຫຼ່ງຂໍ້ມູນ ເພື່ອເປັນແຫຼ່ງໃນການພັດທະນາຖານຂໍ້ມູນລາວທີ່ມີຄຸນນະພາບ ເພື່ອສົ່ງເສີມປັນຍາປະດິດລາວ. ຜູ້ເຂົ້າຮ່ວມໄດ້ຮັບຟັງສິ່ງທ້າທາຍໃນການໃຊ້ພາສາລາວຢູ່ໃນລະບົບ AI ແຕ່ລະຊະນິດທີ່ນິຍົມໃຊ້ໃນລາວ, ສະພາບການ ແລະ ແຜນການພັດທະນາ AI ຢູ່ລາວ, ຄວາມສຳຄັນຂອງອະທິປະໄຕ ແລະ ຄວາມເປັນເອກະລາດດ້ານປັນຍາປະດິດ, ວິວັດທະນາການການພັດທະນາພາສາຂຽນຂອງລາວມີຢູ່ໃສແດ່ ແລະ ສາມາດເຂົ້າສູ່ຖານຂໍ້ມູນໃນລະບົບ AI ໄດ້ແນວໃດ ແລະ ການພັດທະນາ AI ໃນ ສປປ ລາວ. ລວມທັງນິຕິກຳຕ່າງໆທີ່ກ່ຽວຂ້ອງກັບ AI ເຊັ່ນວ່າ ຈັນຍາບັນໃນການນຳໃຊ້ AI, ນະໂຍບາຍ, ແຜນຍຸດທະສາດໃນການພັດທະນາ ແລະ ສົ່ງເສີມການນຳໃຊ້ AI ຢູ່ປະເທດເພື່ອນບ້ານ ແລະ ວຽກງານອື່ນໆທີ່ກ່ຽວຂ້ອງຈຳນວນໜຶ່ງ ເພື່ອໃຫ້ນັກຂ່າວໄດ້ນຳໃຊ້ AI ມາເປັນເຄື່ອງມືຊ່ວຍວຽກປະຈຳວັນ, ປະຢັດເວລາ ແລະ ມີປະສິດທິພາບກວ່າເກົ່າ, ທັງຈະຊ່ວຍໃຫ້ຄົນລາວຍຸກໃໝ່ສະດວກໃນການສຶກສາຮ່ຳຮຽນ ແລະ ເປັນເຄື່ອງມືຊ່ວຍວຽກງານຕ່າງໆໄດ້ຢ່າງສະດວກສະບາຍຫຼາຍຂຶ້ນກວ່າເກົ່າ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີ ພາຍໃຕ້ການຊີ້ນຳນຳພາຂອງພັກລັດ ເຮັດໃຫ້ວຽກງານການສຶກສາມີການຂະຫຍາຍຕົວ, ໂດຍສະເພາະພາກລັດໄດ້ເປີດໂອກາດໃຫ້ພາກເອກະຊົນໄດ້ມີສ່ວນຮ່ວມໃນການພັດທະນາຊັບພະຍາກອນມະນຸດ ເຊັ່ນດຽວກັບໂຮງຮຽນພາກເອກະຊົນ ມາເຕົ້າສະກຸນ ທີ່ມີຈຸດປະສົງໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບປະກອບສ່ວນເຂົ້າໃນການພັດທະນາປະເທດຊາດ. ຕິດຕາມໄດ້ຈາກລາຍງານພິເສດ. ຕະຫຼອດໄລຍະ 50 ປີຂອງການສ້າງສາພັດທະນາປະເທດຊາດ, ໂດຍສະເພາະພັກລັດຖະບານໄດ້ເປີດໂອກາດໃຫ້ພາກເອກະຊົນໄດ້ມີສ່ວນຮ່ວມໃນຫຼາຍດ້ານ, ໄດ້ມີການຂະຫຍາຍຕົວດ້ານວຽກງານການສຶກສາ, ໄດ້ມີບົດບາດໃນການພັດທະນາການສຶກສາ ເພື່ອຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ. ທ່ານນາງ ນວນທອງ ແສງເຮືອງຄຳ ປະທານໂຮງຮຽນມາເຕົ້າສະກຸນ ໄດ້ໃຫ້ສຳພາດວ່າ ໃນເບື້ອງຕົ້ນແມ່ນໄດ້ດຳເນີນທຸລະກິດອະສັງຫາລິມະຊັບມາຕັ້ງແຕ່ປີ 2018 ແລະ ໄດ້ພັດທະນາເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນເນື້ອທີ່ 378 ເຮັກຕາ ຈາກບ່ອນທີ່ບໍ່ມີຊຸມຊົນ ໃຫ້ເກີດເປັນບ່ອນທີ່ເຕົ້າໂຮມ ແລະ ເປັນບ່ອນດຳລົງຊີວິດຂອງປະຊາຊົນລາວບັນດາເຜົ່າ. ຕະຫຼອດໄລຍະຜ່ານມາ, ໂດຍປະຕິບັດຕາມທິດຊີ້ນຳຂອງພັກ ແລະ ລັດຖະບານ, ບວກກັບຄວາມຕັ້ງໃຈ ແລະ ຄວາມຮັກອັນດູດດື່ມໃນການມີສ່ວນຮ່ວມສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ ແລະ ທັນສະໄໝກັບຍຸກສະໄໝ, ຕົນຈຶ່ງໄດ້ສ້າງຕັ້ງໂຮງຮຽນມາເຕົ້າສະກຸນຂຶ້ນໃນເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີແນວຄິດຕັ້ງໂຮງຮຽນເພື່ອການສຶກສາ, ພັດທະນາການສຶກສາຊັບພະຍາກອນມະນຸດ ຄືທີ່ອົງການທີ່ສຳຄັນທີ່ສຸດ, ກໍຍ້ອນການຊີ້ນຳຂອງພັກ, ການຄຸ້ມຄອງຂອງລັດ ແລະ ກະໄດ້ມາຕັ້ງໃນໂຮງຮຽນໃນລະດັບນີ້ ກະຖືວ່າໄດ້ປຶກສານຳພາກລັດ ເປັນຜູ້ຕອບສະໜອງ ແລະ ກະເປັນຜູ້ຮ່ວມມື ແລະ ກະຊີ້ນຳໃຫ້ພາກສ່ວນຫົວໜ່ວຍນັກທຸລະກິດຂອງພວກເຮົາເນາະ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ກະຖືກຕ້ອງຕາມການພັດທະນາການສຶກສານັ້ນ. ວັນທີ 2 ທັນວານີ້ ຂ້າພະເຈົ້າໃນນາມປະທານໂຮງຮຽນມາເຕົ້ານວນທອງພັດທະນາອະສັງຫາລິມະຊັບຊຸມຊົນຈຳກັດນີ້ ຂໍອວຍໄຊໃຫ້ພອນແກ່ທ່ານການນຳຂັ້ນສູງ ແລະ ການນຳພາກລັດທຸກພາກສ່ວນ ຈົ່ງມີສຸຂະພາບແຂງແຮງ, ເຂັ້ມແຂງ ແລະ ນຳພາເບິ່ງແຍງປວງຊົນລາວບັນດາເຜົ່າທົ່ວປະເທດ ແລະ ກະເປັນຜູ້ທີ່ຊີ້ທິດເຍືອງທາງໃຫ້ຫົວໜ່ວຍນັກທຸລະກິດ ແລະ ກະພັດທະນາ. ຂ້າພະເຈົ້າກໍຢືນຢັນວ່າຈະຂໍພັດທະນາເຮັດໃຫ້ດີທີ່ສຸດໃນດ້ານພັດທະນາສຶກສາ ໃນການສຶກສາຊັບພະຍາກອນມະນຸດລູກຫຼານໃນຕໍ່ໜ້າ. ທ່ານຍັງໃຫ້ຮູ້ຕື່ມອີກວ່າ ຕະຫຼອດໄລຍະ 20 ປີ ໃນການດຳເນີນທຸລະກິດພາຍໃຕ້ການຊີ້ນຳນຳພາຂອງພັກລັດຖະບານ ເຮັດໃຫ້ກິດຈະການມີການຂະຫຍາຍຕົວ. ຄຽງຄູ່ກັນນັ້ນ, ຕົນເອງກໍໄດ້ປະກອບສ່ວນໃນການພັດທະນາ, ໂດຍສະເພາະແມ່ນພື້ນຖານໂຄງລ່າງ ແລະ ວຽກງານອື່ນໆ ກໍໄດ້ປະກອບສ່ວນເຊັ່ນດຽວກັນ. ປະກອບສ່ວນຊຸກຍູ້ ເຊັ່ນມີວັນສຳຄັນ ແລ້ວກະປະກອບສ່ວນຊຸກຍູ້ເລີ່ມຕົ້ນຂັ້ນທ້ອງຖິ່ນເນາະ. ໜຶ່ງກໍຄືວ່າພັດທະນາຮາກຖານໂຄງຮ່າງຖະໜົນຫົນທາງ, ກະປີໜຶ່ງກະໃຊ້ງົບປະມານທຶນຂອງບໍລິສັດເຮົານີ້ 300 ຫາ 400 ລ້ານກີບ ສ້ອມແຊມເນາະ. ເພາະສະນັ້ນ ເຂດນີ້ກໍຍັງກຳລັງພັດທະນາທີ່ວ່າບໍ່ທັນ ພາກລັດຂັ້ນເທິງເພິ່ນກໍບໍ່ທັນມາໄດ້ທົ່ວເຖິງ ເພາະຈະເປັນບ້ານ ຈະເປັນຂອບເຂດທີ່ວ່າພັດທະນາໃໝ່ ແລະ ທາງຄອບຄົວຂ້າພະເຈົ້ານີ້ເນາະ ຂ້າພະເຈົ້າຕາງໜ້າຄອບຄົວກໍຖືວ່າໄດ້ປະກອບສຸມທຶນຮອນສ່ວນຕົວເຂົ້າມາປະກອບສ່ວນໂຄງຮ່າງພື້ນຖານ ກໍຄືເສັ້ນທາງຊອຍ ແລະ ກະມີກອງປະຊຸມເຊັ່ນວ່າ ການປະກອບສ່ວນວັດຖຸປະສົງມາຕະຫຼອດ ນັບແຕ່ຂັ້ນທ້ອງຖິ່ນ, ອົງການປົກຄອງທ້ອງຖິ່ນ ຮອດຂັ້ນກະຊວງເນາະ. ດັ່ງນັ້ນ ກະຂ້າພະເຈົ້າກໍຂອບອົກຂອບໃຈນຳພາກລັດຂັ້ນເທິງ ໃຫ້ມີໂອກາດໃຫ້ທາງຄອບຄົວບໍລິສັດ ແລະ ກະທາງໂຮງຮຽນຂ້າພະເຈົ້ານີ້ ມາຮອດຈຸດສຸມນີ້ເນາະ ກະຖືວ່າໃນໜ້າທີ່ຮັບຜິດຊອບກໍຄືພາກລັດເພິ່ນກໍຄອຍຊີ້ນຳນຳພາ ແລ້ວກະຄອຍເບິ່ງແຍງໃຫ້ຄວາມຮ່ວມມືເປັນອັນສຳຄັນທີ່ສຸດ. ການມີສ່ວນຮ່ວມຂອງການສຶກສາພາກເອກະຊົນ ບໍ່ພຽງແຕ່ຊ່ວຍແບ່ງເບົາພາລະຂອງລັດຖະບານ, ແຕ່ຍັງເປັນພາກສ່ວນໜຶ່ງທີ່ສຳຄັນໃນການຍົກລະດັບຄຸນນະພາບກຳລັງຄົນຍຸກໃໝ່ໃນອະນາຄົດຂ້າງໜ້າ. ທາງໂຮງຮຽນຈະສືບຕໍ່ພັດທະນາຍົກລະດັບຄຸນນະພາບການຮຽນການສອນ ແລະ ເປີດກວ້າງໃຫ້ກັບນັກຮຽນລາວເຂົ້າໃກ້ກັບມາດຕະຖານສາກົນ. ມາຕໍ່ທີ່ບໍລິສັດລາວທານີໄດ້ເປີດຕົວລົດອາວາຕາ 11 ແລະ 12 New Era New Luxury ເຊິ່ງແບັດເຕີຣີນີ້ດີທີ່ສຸດໃນໂລກເນາະ, ຜ່ານການທົດສອບມາຫຼາຍກວ່າ 600 ລ້ານກິໂລແມັດ ໂດຍບໍ່ມີບັນຫາ ແລະ ເວລາເຮົາຂັບນີ້ກໍຖືວ່າໃຫ້ຄວາມຮູ້ສຶກແບບຂັບລົດຊຸບເປີຄາ. ພາຍໃຕ້ສະໂລແກນ New Era New Luxury ທີ່ມີຄວາມໝາຍວ່າ ຄວາມຫຼູຫຼາເໜືອລະດັບທີ່ທ່ານສຳຜັດໄດ້, ເຊິ່ງໄດ້ເປີດຕົວແທນຈຳໜ່າຍຢ່າງເປັນທາງການ, ໂດຍມີທ່ານ ລັດສະສີພົນ ພິມມະຈັນ Manager Director ລາວທານີ ຂະແໜງການທີ່ກ່ຽວຂ້ອງ, ລູກຄ້າ ພ້ອມດ້ວຍສື່ມວນຊົນເຂົ້າຮ່ວມ. ທ່ານ ລັດສະສີພົນ ພິມພະຈັນ ໄດ້ກ່າວວ່າ ໃນການເປີດຕົວຄັ້ງນີ້, ທາງກຸ່ມບໍລິສັດລາວທານີໄດ້ຍົກລະດັບການຂັບຂີ່ສູ່ອະນາຄົດ, ພາຍຫຼັງທີ່ໄດ້ຮັບໃຊ້ສັງຄົມມາຫຼາຍກວ່າ 40 ປີ ດ້ວຍມາດຕະຖານບໍລິການລະດັບສາກົນ ແລະ ຄວາມມຸ່ງໝັ້ນເພື່ອທີ່ຈະມອບຄຸນນະພາບຊີວິດທີ່ດີໃຫ້ກັບລູກຄ້າ. ການເປີດຕົວອາວາຕາໃນຄັ້ງນີ້ ຈະນຳທຸກທ່ານກ້າວເຂົ້າສູ່ຍຸກສະໄໝຂອງລົດໄຟຟ້າ, ເຊິ່ງອາວາຕາ ບໍ່ພຽງແຕ່ເປັນລົດລະດັບພຣີມຽມເທົ່ານັ້ນ, ແຕ່ຍັງມີຄວາມລ້ຳສະໄໝ, ເທັກໂນໂລຊີຂັ້ນສູງ, ພ້ອມທັງເປັນສັນຍະລັກຂອງອະນາຄົດທີ່ຍືນຍົງ ທີ່ປະສົມປະສານລະຫວ່າງຄວາມຫຼູຫຼາ, ນະວັດຕະກຳ ແລະ ຄວາມຮັບຜິດຊອບສູງຕໍ່ສິ່ງແວດລ້ອມໃຫ້ກັບຄົນ. ຈຸດເລີ່ມຕົ້ນຂອງອາວາຕາແມ່ນໃນປີ 2018 ໂດຍການຮ່ວມຫຸ້ນລະຫວ່າງສາມບໍລິສັດຍັກໃຫຍ່ ຊາງອານ, ແຄຊແອລ ແລະ ຫົວເວີຍ ໂດຍໄດ້ນັກອອກແບບຊື່ດັງຈາກເຢຍລະມັນ ພາຍໃຕ້ສາມຫົວໃຈຫຼັກທີ່ສຳຄັນຂອງອາວາຕາ ນັ້ນກໍຄື ເທັກໂນໂລຊີອັດສະລິຍະລະດັບສູງຈາກສາມບໍລິສັດທີ່ຮ່ວມຫຸ້ນ ດ້ວຍການອອກແບບທີ່ສວຍງາມ, ລ້ຳສະໄໝ, ໂດດເດັ່ນ, ເປັນເອກະລັກ, ເຊິ່ງຈຸດເດັ່ນຂອງອາວາຕາ 11 SUV 5 ມີບ່ອນນັ່ງຂະໜາດໃຫຍ່ ຈະເປັນ Global Version ຫົວສາກ CCS2 ເມນູພາສາໄທ, Apple CarPlay ແລະ Android Auto, ຊ່ວງລ່າງມີໂຊອັບແບບນຸ້ມນວນ, ອອກແບບພິເສດ, ຄວາມຫຼູຫຼາທັນສະໄໝ, ແລ່ນໄດ້ໄກເຖິງ 680 ກິໂລແມັດ, ຄວາມແຮງຂອງລົດ 578 ແຮງມ້າ, 650 NM, ເປັນລົດໄຟຟ້າຄັນທຳອິດໃນໂລກທີ່ສາມາດຂຶ້ນພູເອເວີເຣສ, ປະຕູເປີດປິດອັດຕະໂນມັດ, ຫຼັງຄາແກ້ວກັນຄວາມຮ້ອນ UV 99.99 ສ່ວນຮ້ອຍ, ເບາະໜັງແທ້ນາປ້າ, ເບາະແອນນອນໄດ້, ລຳໂພງ High-end Meridia 25 ໜ່ວຍ, ລະບົບຈອດອັດຕະໂນມັດ, ເບາະໜ້າປັບໄດ້ 14 ທິດທາງ, ເບາະນັ່ງມີລະບົບນວດແບບສະປາ, ແບັດເຕີຣີທີ່ດີທີ່ສຸດໃນໂລກ. ອາວາຕາແມ່ນສູນຄັ້ງຂອງການເກີດໄຟໄໝ້ຈາກແບັດເຕີຣີ ຫຼື ຕົວລົດ, ຜ່ານການທົດສອບຫຼາຍກວ່າ 600 ລ້ານກິໂລແມັດ. ພ້ອມດຽວກັນນັ້ນກໍຍັງມີການເປີດຕົວອາວາຕາ 12 ລົດເກັງຂະໜາດໃຫຍ່, ເຊິ່ງກໍເປັນອີກລຸ້ນໜຶ່ງທີ່ມີຄວາມຫຼູຫຼາ, ໃຫ້ຄວາມຮູ້ສຶກໃນການຂັບຂີ່ຄືກັບຊຸບເປີຄາ, ດ້ວຍຄຸນນະພາບ ແລະ ການອອກແບບທີ່ສວຍງາມ, ພ້ອມທັງຕອບໂຈດການໃຊ້ງານຕົວຈິງຂອງຜູ້ຊົມໃຊ້ໃນລາວ. 掌聲歡迎。好，請各位嘉賓共同舉起您的酒。 ໄປຕໍ່ທີ່ທາງສະຖານະການທ້ອງຖິ່ນ, ການນຳແຂວງເຊກອງເຂົ້າວາງພວງມາລາ ແລະ ກະຕ່າດອກໄມ້ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ການວາງພວງມາລາ ແລະ ກະຕ່າດອກໄມ້ໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພີລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍສຳຄັນສຳລັບຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ທັງແມ່ນວັນແຫ່ງສັນຕິພາບ, ວັນແຫ່ງການກ້າວສູ່ຍຸກສະໄໝໃໝ່ ແຫ່ງການສ້າງປະເທດລາວສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ມີຄວາມປີຕິຍິນດີ ແລະ ຮູ້ສຶກເປັນ ພ້ອມດ້ວຍຄະນະພັກ, ຄະນະບັນຊາການ ໄປຕໍ່ທີ່ຄະນະຜູ້ແທນກາເມົາຈາກຫວຽດນາມ ໄດ້ເຂົ້າວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໂຮຈິມິງ ຢູ່ແຂວງຄຳມ່ວນ. ຄະນະຜູ້ແທນກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນຫົວໜ້າຄະນະຂອງທ່ານ ເລ ແທງຈຽວ ກຳມະການຄະນະປະຈຳພັກແຂວງ, ຮອງປະທານຄະນະປະຈຳຄະນະກຳມະການແນວໂຮມປະເທດຊາດຫວຽດນາມແຂວງກາເມົາ ພ້ອມດ້ວຍຄະນະ ໄດ້ກາບໄຫວ້ສັກກາລະບູຊາຮູບຫຼໍ່ຂອງທ່ານປະທານໂຮຈິມິນ ທີ່ອະນຸສອນສະຖານບ້ານຊຽງຫວາງ ເມືອງໜອງບົກ ໂດຍການໃຫ້ກຽດພາທາງຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍປະທານແນວລາວສ້າງຊາດແຂວງຄຳມ່ວນ ແລະ ຂະແໜງການກ່ຽວຂ້ອງຂັ້ນແຂວງ ເພື່ອເປັນການຈາລຶກບຸນຄຸນ ແລະ ຄຸນງາມຄວາມດີອັນປະເສີດຂອງທ່ານປະທານໂຮຈິມິນ ທີ່ໄດ້ອຸທິດຕົນໃນການປະຕິບັດພາລະກິດການປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ. ປະທານແມ່ນຜູ້ນຳທີ່ສະຫຼາດສ່ອງໃສຂອງພັກ ແລະ ປະເທດຊາດ. ທ່ານແມ່ນຜູ້ນຳທີ່ຍິ່ງໃຫຍ່ແຫ່ງການປະຕິວັດຫວຽດນາມ, ແມ່ນວີລະຊົນແຫ່ງການປົດປ່ອຍຊາດ, ເປັນແບບຢ່າງຂອງນັກຮົບຄອມມູນິດສາກົນ ແລະ ເປັນເພື່ອນສະໜິດສະໜົມຂອງປະເທດຊາດ ທີ່ໄດ້ຕໍ່ສູ້ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ຄວາມກ້າວໜ້າຂອງສັງຄົມໃນທົ່ວໂລກ. ພ້ອມດຽວກັນຍັງໄດ້ເຂົ້າຢ້ຽມຊົມພາຍໃນຫໍວາງສະແດງມູນເຊື້ອປະຫວັດສາດການເຄື່ອນໄຫວປະຕິວັດໃນແຕ່ລະໄລຍະຂອງທ່ານປະທານໂຮຈິມິນ ທີ່ໄດ້ສ່ອງແສງໃຫ້ເຫັນຢ່າງຈະແຈ້ງເຖິງທາດແທ້ຂອງນັກຕໍ່ສູ້ປະຕິວັດຜູ້ຮັກຊາດຢ່າງດູດດື່ມ ແລະ ກາຍເປັນມູນເຊື້ອອຸດົມການອັນປະເສີດ, ສະແດງໃຫ້ເຫັນສາຍພົວພັນມິດຕະພາບອັນຍິ່ງໃຫຍ່ໃນຂະບວນການປະຕິວັດຕໍ່ສູ້ປົດປ່ອຍຊາດ, ເຕັມໄປດ້ວຍການເສຍສະຫຼະ, ອຸທິດເຫື່ອແຮງສະຕິປັນຍາ, ລວມທັງຊີວິດອິນຊີຂອງວີລະຊົນທັງສອງຊາດ ແລະ ສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ໄດ້ກຳເນີດຂຶ້ນພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມໃນປັດຈຸບັນ, ໄດ້ກາຍເປັນຕົວແບບແຫ່ງການພົວພັນທີ່ຍິ່ງໃຫຍ່, ເປັນການພົວພັນທີ່ບໍລິສຸດຜຸດຜ່ອງ ແລະ ຫາຍາກຢູ່ໃນໂລກ, ເຊິ່ງຜູ້ນຳພັກລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໄດ້ທະນຸຖະໜອມເພີ່ມພູນຄູນສ້າງ ດ້ວຍນ້ຳໃຈສາມັກຄີມິດຕະພາບອັນຍິ່ງໃຫຍ່ຂອງການພົວພັນຮ່ວມມືແບບພິເສດຢ່າງສະເໝີຕົ້ນສະເໝີປາຍ ແລະ ເປັນມູນເຊື້ອໃຫ້ຄົນລຸ້ນໃໝ່. ຈາກນັ້ນ, ຄະນະຜູ້ແທນດັ່ງກ່າວຍັງໄດ້ສືບຕໍ່ເຄື່ອນໄຫວເບິ່ງໂຄງການຊົນລະປະທານທີ່ບ້ານຊຽງຫວາງ ທີ່ໄດ້ຮັບທຶນຊ່ວຍເຫຼືອໃນການກໍ່ສ້າງໂດຍລັດຖະບານຫວຽດນາມມາໃນໂອກາດນີ້ດ້ວຍ. ໄປຕໍ່ທີ່ການນຳຂັ້ນສູງຂອງແຂວງບໍລິຄຳໄຊ ເຂົ້າວາງກະຕ່າດອກໄມ້ ແລະ ວາງພວງມາລາ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໂດຍເລີ່ມຕົ້ນດ້ວຍຄະນະພັກ, ຄະນະປົກຄອງແຂວງ, ນຳພາໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ຕໍ່ດ້ວຍຂົງເຂດນິຕິບັນຍັດ, ຂົງເຂດການເມືອງການປົກຄອງ, ກອງບັນຊາການທະຫານແຂວງບໍລິຄຳໄຊ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ, ອົງການຈັດຕັ້ງພາຄີ ແລະ ຄະນະພັກ, ຄະນະປົກຄອງເມືອງປາກຊັນ. ໃນນັ້ນໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ເພື່ອລະນຶກເຖິງຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດາເຫຼົ່າຮົບປະຕິວັດຊາດ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ສະຫຼະເລືອດເນື້ອ, ກາຍອິນຊີ ເພື່ອປະເທດຊາດ, ເພື່ອປະຊາຊົນ. ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີທ່ານ ສີສົມພອນ ຫຼໍ່ມາໄຊ ເພື່ອສະແດງຄວາມເຄົາລົບບູຊາ, ຮູ້ບຸນຮູ້ຄຸນຢ່າງລົ້ນເຫຼືອຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງທ່ານ ທີ່ມີຕໍ່ພາລະກິດປະຕິວັດ ຮັບໃຊ້ຊາດ, ຮັບໃຊ້ປະຊາຊົນລາວບັນດາເຜົ່າ, ກໍຄືຊາວແຂວງບໍລິຄຳໄຊ. ທ່ານ ສີສົມພອນ ຫຼໍ່ມາໄຊ ແມ່ນໜຶ່ງໃນບັນດາກົມການເມືອງລຸ້ນທຳອິດ, ເຊິ່ງເປັນລູກຮັກຫຼານແພງອັນປະເສີດຂອງຊາວແຂວງບໍລິຄຳໄຊ. ທ່ານເກີດເມື່ອວັນທີ 7 ກໍລະກົດ ປີ 1916 ທີ່ບ້ານສົບການ ເມືອງຄຳເກີດ ແຂວງຄຳມ່ວນ ໃນເມື່ອກ່ອນ, ປັດຈຸບັນແມ່ນບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານອັນຍິ່ງໃຫຍ່. ທ່ານປະທານໄກສອນ ພົມວິຫານ ແມ່ນຜູ້ນຳພາພໍ່ແມ່ປະຊາຊົນບັນດາເຜົ່າຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່, ມີພື້ນແຜ່ນດິນອັນຄົບຖ້ວນ, ມີອະທິປະໄຕ ແລະ ມີຄວາມສະຫງົບສຸກມາເຖິງເທົ່າທຸກວັນນີ້. ຜົນງານຂອງທ່ານ, ພວກເຮົາລູກຫຼານພ້ອມທີ່ຈະປົກປັກຮັກສາ ແລະ ພັດທະນາໃຫ້ມີຄວາມຈະເລີນຍິ່ງໆຂຶ້ນ. ເວົ້າລວມເວົ້າສະເພາະກໍຄື ການສ້າງສາພັດທະນາແຂວງບໍລິຄຳໄຊໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ. ທ່ານຜູ້ຊົມ, ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້ ໂຄສົກພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.